ທາງນ້ອງນ້ອຍພີ່ນ້ອງເອີຍເນາະ ກະອາການກະໜັກພີ່ນ້ອງເອີຍເນາະ ທາງນ້ອງນ້ອຍຢູ່ນາແພກພຸ້ນແຫຼະພີ່ນ້ອງເອີຍ ປະສົບການນີ້ມາຢູ່ເນາະພີ່ນ້ອງເນາະ ເປັນທາງເອື້ອຍບ່າວນິວກະເປັນຄືກັນເນາະພີ່ນ້ອງເນາະ ເອື້ອຍແທ້ໆບ່າວນິວນີ້ແຫຼະ ເອື້ອຍກົກເນາະພີ່ນ້ອງເນາະ ທາງເອື້ອຍບ່າວນິວກະເປັນກ້ອນເບົ້າໃນມົດລູກພີ່ນ້ອງເອີຍເນາະ ໃນປີກມົດລູກ ກະທາງເອື້ອຍບ່າວນິວກະໄປຜ່າຕັດຢູ່ວຽງຈັນເນາະພີ່ນ້ອງເນາະ ໄປກວດຢູ່ຝັ່ງໄທແລ້ວ ແລ້ວກະໄປຜ່າຕັດຢູ່ວຽງຈັນພີ່ນ້ອງເອີຍ 20 ລ້ານ ມັນກະຕົກຢູ່ເງິນບາດ 30,000 ບາດພີ່ນ້ອງເອີຍເນາະ ແຕ່ວ່າຄ່າລົດຄ່າລາງນັ້ນນີ້ອີກ ຕະກີ້ເນາະພີ່ນ້ອງເນາະ ພາເອື້ອຍບ່າວນິວໄປເດ້ ຄ່ານັ້ນນີ້ ຄະແນນດີແທ້ຢູ່ຝັ່ງລາວເຮົາກະຢູ່ນະຄອນຫຼວງພີ່ນ້ອງ ວຽງຈັນພຸ້ນແຫຼະ ຄະແນນຊິຜ່າກະ ມັນກະໃຊ້ງົບສູງແດ່ ຄະແນນວ່າຜ່າຕັດຢູ່ແຂວງສະຫວັນນະເຂດເຮົານີ້ກະຊິໃຊ້ງົບລົດລົງອີກເນາະພີ່ນ້ອງເນາະ ກະຊິຖືກລົງອີກ ກວດຢູ່ມຸກນະ ມື້ນີ້ມັນໃກ້ເນາະ ແລ້ວມາອີກ 3 ມື້ 3 ມື້ແລ້ວໄປກວດຢູ່ວຽງອີກນະ ໃຫຍ່ຂຶ້ນມາ 3 ເຊັນພີ່ນ້ອງເອີຍເນາະ ຈາກກ້ອນໜຶ່ງຫາ 7 ເຊັນ ຄວາມອັນນີ້ມັນນະນະ 7 ເຊັນນະ ປະມານນີ້ແຫຼະພີ່ນ້ອງເອີຍເນາະ ປະມານນີ້ ເວົ້າງ່າຍໆກະຂຶ້ນໄວເລີຍ ພໍແລ້ວໄປຮອດໂຮງໝໍນະ ມັນຂຶ້ນເພີ່ມອີກ 3 ເຊັນ ສະບາຍດີ ໂອ້ ໃຊ້ປິ່ນໜ້າມາຫາອັນອ້າຍອັນນ້ອງແດ່ ໃຊ້ຢ່າ ບໍ່ເພິ່ງໄວ້ມີດນະ ຖ່າຍຮູບກ່ອນ ເອົາມີດມາ ເອົາຜ້າມາ ໂດຍ ເອົາຜ້ານຳ ນຳບ່າວຖ່າຍຮູບ ໂອ້ຍ ເຫື່ອປຽກແຊະຢູ່ ໃບໃຫຍ່ ຕັດໄດ້ຢູ່ບໍ່ ໄມ້ນະ? ຕັດໄດ້ຢູ່ ໃສ່ໃນ ສະບາຍດີເດີ ໂດຍ ເບິ່ງ ເອົາມ້ຽນບາດນີ້ ຂໍອະນຸຍາດເດີ ເບິ່ງເຫື່ອເຈົ້ານີ້ ໂດຍ ເດີ ເອົາໄປຊື້ນຳເປັບຊີກິນເດີ ມັກຢູ່ບໍ່? ໂດຍ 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 ວ່າຍິ້ມແລ້ວ ແບບວ່າໝູ່ ຫຼືວ່າອ້າຍນ້ອງມາ ຄັນບໍ່ຍິ້ມເຂົາກໍບໍ່ກ້າມາຫາແລ້ວ ແນວມັນແຫຼະເນາະ ໃຈລະເມື່ອຍເລີຍໄດ໋ເນາະ ໂດຍ ໄປຮັບຈ້າງເຂົາ ເວລາໄປຮັບຈ້າງນີ້ກໍເມື່ອຍ ເມື່ອຍແບບວ່າທຸກໃຈ ເຂົາຮ້າຍບໍ່? ໂດຍ ເຂົາມັກຮ້າຍ ລາວເຮັດຢູ່ເຮືອນນີ້ ອ້າວ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີພີ່ນ້ອງເອີຍເນາະ ທັກທາຍສະບາຍດີຍາມທ່ຽງນະພີ່ນ້ອງເນາະ ມື້ນີ້ກະອອກວຽກທ່ຽງ ກະໄດ້ເດີນທາງມາເຮືອນນ້ອງໃຈດີ ມີໄຊ ພີ່ນ້ອງເອີຍເນາະ ແລະກະນ້ອງຢຽງ ອາລ້ຽງນະພີ່ນ້ອງເນາະ ແລະກະນ້ອງແຕງຈິງນະພີ່ນ້ອງເນາະ ແລະກະທັງນ້ອງດອກແຄພີ່ນ້ອງເອີຍເນາະ ສາມສາວ ສີ່ສາວພີ່ນ້ອງເອີຍ ແລະກະສາວກອງມີນຳ ພໍດີຫ້າສາວພີ່ນ້ອງເອີຍ ຢູ່ໃນຈຸດຈຸດດຽວເລີຍເນາະພີ່ນ້ອງເນາະ ຫ້າສາວ. ກະໃນມື້ນີ້ທາງບ່າວນິວເດີນທາງເຂົ້າມາ ກະມາຢ້ຽມມາຢາມເບິ່ງສາວດອກແຄພີ່ນ້ອງເອີຍເນາະ ມາຖາມຂ່າວຖາມຄາວເພິ່ນອີກຈັກເລັກຈັກນ້ອຍພີ່ນ້ອງເອີຍ. ກະມື້ວານນີ້ໄດ້ຖ່າຍຄລິບລົງໄປ ກະຄ່ອນຂ້າງທີ່ວ່າສຳພາດບໍ່ຮູ້ຫຍັງນະພີ່ນ້ອງເນາະ ເພາະວ່າ ນະຕອນນັ້ນມັນກະສາລະວົນສາລະວາຍພີ່ນ້ອງເອີຍເນາະ ສຽງລົດແດ່ ແລ້ວກະຫຼາຍຄູ່ຫຼາຍຄົນແດ່ນະພີ່ນ້ອງເນາະ ມັນກະເລີຍບໍ່ຄ່ອຍເຂົ້າໃຈປານໃດນະພີ່ນ້ອງເນາະ. ສຳລັບມື້ນີ້ກະຊິເຂົ້າໄປຢ້ຽມໄປຢາມເບິ່ງອີກເທື່ອໜຶ່ງນະພີ່ນ້ອງເນາະ ໄປຖາມຂ່າວເລື່ອງລາວ ການໄປການມາ ການເປັນຢູ່ ການກິນເນາະ ຈັ່ງວ່າກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ນະຕອນນີ້ທາງບ່າວນິວກະໄດ້ເຫັນໃນຄລິບທາງບ່າວລີເນາະພີ່ນ້ອງເນາະ ກະທາງນ້ອງນ້ອຍພີ່ນ້ອງເອີຍເນາະ ກະອາການກະໜັກພີ່ນ້ອງເອີຍເນາະ ທາງນ້ອງນ້ອຍຢູ່ນາແພກພຸ້ນແຫຼະພີ່ນ້ອງເອີຍ ເພິ່ນກະເປັນໂລກຂອງເພິ່ນເນາະພີ່ນ້ອງເນາະ ໂລກຫຍັງ ກ້ອນເບົ້າມົດລູກພີ່ນ້ອງເອີຍເນາະ ເວົ້າງ່າຍໆກໍຄືເນື້ອງອກ ຫຼືວ່າກ້ອນເບົ້ານີ້ກະ ກ້ອນເບົ້າມົດລູກນີ້ແຫຼະເພິ່ນເວົ້າກັນເນາະພີ່ນ້ອງເນາະ ພາສາໝໍ ພາສາບ້ານເຮົາພີ່ນ້ອງເອີຍ. ກະທາງບ່າວນິວກະເຄີຍຜ່ານປະສົບການນີ້ມາຢູ່ເນາະພີ່ນ້ອງເນາະ ເປັນທາງເອື້ອຍບ່າວນິວກະເປັນຄືກັນເນາະພີ່ນ້ອງເນາະ ເອື້ອຍແທ້ໆບ່າວນິວນີ້ແຫຼະ ເອື້ອຍກົກເນາະພີ່ນ້ອງເນາະ ທາງເອື້ອຍບ່າວນິວກະເປັນກ້ອນເບົ້າໃນມົດລູກພີ່ນ້ອງເອີຍເນາະ ໃນປີກມົດລູກ ກະທາງເອື້ອຍບ່າວນິວກະໄປຜ່າຕັດຢູ່ວຽງຈັນເນາະພີ່ນ້ອງເນາະ ໄປກວດຢູ່ຝັ່ງໄທແລ້ວ ແລ້ວກະໄປຜ່າຕັດຢູ່ວຽງຈັນພີ່ນ້ອງເອີຍ ຄະແນນຊິຜ່າຕັດຢູ່ໄທນະ ຄ່ອນຂ້າງໃຊ້ງົບສູງແຮງພີ່ນ້ອງເອີຍເນາະ. ຂະໜາດກວດຊື່ໆກໍຍັງໝື່ນສອງໝື່ນບາດແຫຼະພີ່ນ້ອງເອີຍ ໄປຕອນນະພີ່ນ້ອງເອີຍເນາະ. ພາເອື້ອຍບ່າວນິວໄປນະ ກວດຄືວ່າມື້ 20,000 ບາດນີ້ແຫຼະພີ່ນ້ອງເອີຍ ຄ່າກວດນະ ເຂົ້າອຸໂມງ ເຂົ້າຫຍັງຈົບເຈືອເລີຍແຫຼະພີ່ນ້ອງເອີຍເນາະ. ກໍກວດມາແລ້ວຮຽບຮ້ອຍ ແລ້ວກໍເອົາຜົນກວດໄປວຽງຕໍ່ ໄປວຽງຕໍ່ ເພິ່ນກໍກວດຕໍ່ອີກພີ່ນ້ອງເອີຍເນາະ. ມັນກໍໝົດຫຼາຍຢ່າງເນາະ ງົບເລື່ອງຜ່າຕັດນີ້ກະຕີໄປ 20 ລ້ານພີ່ນ້ອງເອີຍເນາະ ຜ່າຕັດເລື່ອງມົດລູກນີ້ພີ່ນ້ອງເອີຍເນາະ. 20 ລ້ານ ມັນກໍຕົກຢູ່ເງິນບາດ 30,000 ບາດພີ່ນ້ອງເອີຍເນາະ. ແຕ່ວ່າຄ່າລົດຄ່າລາງນັ້ນນີ້ອີກ ຕະກີ້ເນາະພີ່ນ້ອງເນາະ ພາເອື້ອຍບ່າວນິວໄປເດ້ ຄ່ານັ້ນນີ້ກະຕີໄປ ໂອ້ ໝົດຫຼາຍລ້ານເດ້ພີ່ນ້ອງເອີຍເນາະ ລະດັບ 40 ລ້ານບໍ່ຈັກເອື້ອຍບ່າວນິວພີ່ນ້ອງເອີຍ. ແຕ່ວ່າມັນຄືວ່າເອື້ອຍບ່າວນິວເພິ່ນກະໃຊ້ງົບຕ່າງກັນເນາະພີ່ນ້ອງເນາະ ບາງເທື່ອນັ້ນນີ້ກະ ແຕ່ທາງນ້ອງນ້ອຍບ່າວນິວກະເບິ່ງນີ້ປະມານ 20 ລ້ານ 20 ກວ່າລ້ານນີ້ແຫຼະພີ່ນ້ອງເອີຍເນາະ. ຜ່າຕັດປີກມົດລູກ ໄປຜ່າຢູ່ເຊໂນເຮົານີ້ກໍໄດ້ພີ່ນ້ອງເອີຍເນາະ ຫຼືວ່າຜ່າຢູ່ແຂວງສະຫວັນນະເຂດເຮົານີ້ກໍໄດ້ ມັນມີຫຼາຍບ່ອນຜ່າຢູ່. ຄະແນນດີແທ້ຢູ່ຝັ່ງລາວເຮົາກໍຢູ່ນະຄອນຫຼວງພີ່ນ້ອງ ວຽງຈັນພຸ້ນແຫຼະ. ຄະແນນຊິຜ່າກະມັນກະໃຊ້ງົບສູງແດ່ໄປພຸ້ນເນາະພີ່ນ້ອງເນາະ ທັງຄ່າລົດຄ່າລາງແດ່ແຫຼະພີ່ນ້ອງເອີຍ ຫຼາຍຢ່າງ. ຄັນຈະໄປຜ່າຢູ່ໄທນີ້ໃຊ້ງົບມະຫາສານລະດັບແສນບາດພຸ້ນແຫຼະພີ່ນ້ອງເອີຍເນາະ. ທາງເອື້ອຍບ່າວນິວຖາມ ແມ່ບ່າວນິວພາໄປນະ ລະດັບແສນບາດພີ່ນ້ອງເອີຍ. ຄະແນນເງິນບໍ່ຮອດແສນບາດ ບໍ່ກ້າລົງໄປພຸ້ນພີ່ນ້ອງເອີຍເນາະ. ຜ່າຕັດແລ້ວເຮົາຕ້ອງໄດ້ເຕີມເລືອດ ບາງເທື່ອເຕີມເລືອດ ຄະແນນເລືອດຂາດກໍໄດ້ພີ່ນ້ອງເອີຍເນາະ. ມັນຕ້ອງຫຼາຍຢ່າງອະ ໄລ່ເຜື່ອໄວ້ກັບ 20 ລ້ານ 20 ກວ່າລ້ານພີ່ນ້ອງເອີຍເນາະ. ເປັນເງິນຢູ່ 30,000 ບາດ 40,000 ນະພີ່ນ້ອງເອີຍເນາະ ຈັ່ງອຸ່ນໃຈແດ່ພີ່ນ້ອງເອີຍ. ຄະແນນວ່າຜ່າຕັດຢູ່ແຂວງສະຫວັນນະເຂດເຮົານີ້ກໍຊິໃຊ້ງົບລົດລົງອີກເນາະພີ່ນ້ອງເນາະ ກໍຊິຖືກລົງອີກຫັ້ນນະ ເພາະວ່າມັນໃກ້ເດ້ພີ່ນ້ອງເອີຍເນາະ. ແລ້ວກະຄ່າມົງຄ່າມືເພິ່ນກະນັ້ນນີ້ເນາະພີ່ນ້ອງເນາະ. ແລ້ວກະທາງບ່າວນິວກໍລຶ້ງກັບໝໍຢູ່ທາງສະຫວັນກໍໄດ້ພີ່ນ້ອງເອີຍເນາະ. ເປັນທາງດັອກເຕີຜ່າຕັດເນາະພີ່ນ້ອງເນາະ ເພິ່ນລຶ້ງເຄີຍກັນຢູ່ ມີເບີເພິ່ນຢູ່ຫັ້ນແຫຼະພີ່ນ້ອງເອີຍເນາະ. ນະຕອນນັ້ນກະທາງບ່າວນິວແລ່ນຜ່າຕັດນ້ອງແຕ້ນັ້ນພີ່ນ້ອງເອີຍ. ບັດນີ້ກໍເຂົ້າຫາໝໍໃຫຍ່ຫຼາຍໝໍເລີຍ ກໍພໍຮູ້ພໍລຶ້ງຢູ່ພີ່ນ້ອງເອີຍ. ເລື່ອງນ້ອງນ້ອຍເນາະພີ່ນ້ອງເນາະ ເວົ້າເລື່ອງນ້ອງນ້ອຍພີ່ນ້ອງເອີຍ. ກະມັນໃຊ້ເວລາບໍ່ໄດ້ເຫິງເດ້ພີ່ນ້ອງເອີຍ ມັນໃຫຍ່ຫັ້ນເນາະ. ເອື້ອຍບ່າວນິວນີ້ໄປ ບ່າວນິວຊິເລົ່າເດີ ເອື້ອຍບ່າວນິວນີ້ໄປກວດຢູ່ມົກນະມື້ນີ້ພີ່ນ້ອງເອີຍເນາະ ແລ້ວມາອີກ 3 ມື້ 3 ມື້ແລ້ວໄປກວດຢູ່ວຽງອີກນະ ໃຫຍ່ຂຶ້ນມາ 3 ເຊັນພີ່ນ້ອງເອີຍເນາະ. ຈາກກ້ອນໜຶ່ງຫາ 7 ເຊັນ ຄວາມອັນນີ້ມັນນະນະ 7 ເຊັນນະ ປະມານນີ້ແຫຼະພີ່ນ້ອງເອີຍເນາະ ປະມານນີ້. ເວົ້າງ່າຍໆກະຂຶ້ນໄວເລີຍ ພໍແລ້ວໄປຮອດໂຮງໝໍນະ ມັນຂຶ້ນເພີ່ມອີກ 3 ເຊັນ ພໍດີເປັນ 10 ເຊັນພີ່ນ້ອງເອີຍເນາະ. ເປ້ ກ້ອນນະ ບ່າວນິວນີ້ເປັນຜູ້ຖືອອກມາແຕ່ຫ້ອງຜ່າຕັດພີ່ນ້ອງເອີຍ ກ້ອນນະ ກ້ອນເບົ້າມົດລູກນະ ກ້ອນເນື້ອນະ ພໍດີ 10 ເຊັນ ກ້ອນບັກໃຫຍ່ ມີສອງລູກພຸ້ນ ເອື້ອຍບ່າວນິວນະພີ່ນ້ອງເອີຍເນາະ. ກະມັນໃຫຍ່ໄວເດ້ ມັນເຕີບໂຕໄວ ແລ້ວກະບ່າວນິວອັນບີບເບິ່ງຂ້າງໃນນະ ມັນເປັນຖົງຢາງເດ້ ຖືອອກມາແຕ່ຫ້ອງຜ່າຕັດ ບີບເບິ່ງມັນມີເສັ້ນຜົມແດ່ ແລ້ວກະມີແບບຄືຮຳຄືຫຍັງໄປນີ້ນະພີ່ນ້ອງເອີຍເນາະ ຢູ່ໃນນະ ຄືແບບວ່າເຮົາເອົາຮຳໃສ່ຖົງຢາງຫັ້ນນະ. ມັນເລີຍເປັນກ້ອນ ມີຜົມມີຫຍັງພ້ອມ ຫຼາຍສິ່ງຫຼາຍຢ່າງແຫຼະ ຢູ່ໃນກ້ອນເບົ້ານະພີ່ນ້ອງເອີຍ. ເພາະວ່າພຸ້ນ ບັດນີ້ໄປຜ່າຕັດຢູ່ວຽງ ຢູ່ໂຮງໝໍ ພາເອື້ອຍໄປຢູ່ໂຮງໝໍຫຍັງວະ ໂຮງໝໍ ລືມແລ້ວພີ່ນ້ອງເອີຍ ຈັກໂຮງໝໍພີ້ສັງ. ລໍການຜ່າຕັດກະລວມໆໝົດປະມານ 10 ມື້ ພັກຟື້ນພີ່ນ້ອງເອີຍເນາະ ລວມໆໝົດເລີຍປະມານ 10 ມື້. ເອື້ອຍບ່າວນິວນີ້ຜ່າຕັດມາປະມານ 5-6 ເດືອນໄປຕີມວຍເສີຍເນາະ. ເພາະວ່າເອື້ອຍບ່າວນິວເປັນນັກມວຍເດ້ພີ່ນ້ອງເອີຍເນາະ ເປັນທະຫານແດ່ ເປັນນັກມວຍແດ່ ເປັນນັກແລ່ນ ເປັນນັກຍິງສະນູ ເປັນຫຼາຍຢ່າງອະ ນັກກິລາເພິ່ນເປັນນະພີ່ນ້ອງເອີຍເນາະ ນັກເຕະບານ ໂຄ້ດເຕະບານອີກພີ່ນ້ອງເອີຍເນາະ. ຫຼາຍສິ່ງຫຼາຍຢ່າງເພິ່ນເປັນນະ ກໍເຮັດໄດ້ປົກກະຕິຄືເກົ່າ ແຕ່ວ່າມັນກໍພັກຟື້ນກັບເອື້ອຍບ່າວນິວເພິ່ນຫຼິ້ນກິລາແດ່ ເພິ່ນກໍແຂງແຮງໄວພີ່ນ້ອງເອີຍເນາະ. ຄະແນນນ້ອງນ້ອຍນີ້ ຄະແນນວ່າຜ່າຕັດມານີ້ກໍຊິພັກຟື້ນເຫິງຢູ່ ເພາະວ່ານ້ອງເພິ່ນບໍ່ໄດ້ຫຼິ້ນກິລາພີ່ນ້ອງເອີຍ. ເນາະ ກໍໂອເຄແລ້ວພີ່ນ້ອງເອີຍ ເວົ້າເວລາກໍພໍສົມຄວນແລ້ວພີ່ນ້ອງເອີຍເນາະ. ກໍມີແຕ່ບ່າວນິວຊິພາພີ່ນ້ອງເຂົ້າໄປຢ້ຽມໄປຢາມເບິ່ງທາງສາວດອກແຄກ່ອນພີ່ນ້ອງເອີຍເນາະ ສາວດອກແຄ. ໄປພີ່ນ້ອງເອີຍເນາະ ໂດຍ ໂຕເນາະ ມື້ນີ້ກໍເດີນທາງມາຜູ້ດຽວເດີພີ່ນ້ອງເດີ ເດີນທາງມາຜູ້ດຽວເລີຍພີ່ນ້ອງເອີຍ. ເພິ່ນເຮັດຫົນທາງໃໝ່ເດ້ພີ່ນ້ອງເອີຍເນາະ. ໂອ້ ອ້າຍຫວຽດ ໂອ້ ຕິດຕີນເດ້ນີ້ ຢາງພີ່ນ້ອງເອີຍ. ໂອ້ ໂອ້ ເກືອບຫຼົບ. ໂອ້ຍ ຕິດຕີນຊ້ຳບາດ. ເພິ່ນເຮັດແບບມາດຕະຖານເດ້ພີ່ນ້ອງເອີຍ ຊັ້ນທີໜຶ່ງ ຊັ້ນທີສອງ ຊັ້ນທີສາມ ເພິ່ນເຮັດສາມຊັ້ນເລີຍພີ່ນ້ອງເອີຍ ຮອບນີ້ ວ່າໄງ ມາດຕະຖານນະພີ່ນ້ອງເອີຍ. ສາວດອກແຄ ສາວດອກແຄ ຢູ່ຢູ່ບໍ່ລະ? ມີຄົນຢູ່ຢູ່ບໍ່? ໄປຕັດໄມ້ ໄປຕັດຢູ່ໃສ? ໂອ້ ໄປວຽກບໍ່? ໄກບໍ່ໄຮ່ນະແມ່? ມາພີ້ເຈົ້າ. ຕາຍພີ່ນ້ອງເອີຍ ມາບໍ່ພໍ້ໃຜຊ້ຳບາດນີ້. ເພິ່ນໄປເຮັດວຽກພີ່ນ້ອງເອີຍເນາະ ນ້ອງເພິ່ນນີ້ເປັນຄົນທີ່ຂະຫຍັນແຮງພີ່ນ້ອງເອີຍເນາະ ມາດ້າມເລັກດ້າມນ້ອຍນີ້ບໍ່ຄ່ອຍເຈີເນາະພີ່ນ້ອງເນາະ. ຍາກນະພີ່ນ້ອງ ປໍແປນໄປເລີຍພີ່ນ້ອງເອີຍເນາະ ຕັດລົງມາວານນີ້ແປນໄປເລີຍ. ໂດຍ ສະບາຍດີເດີແມ່ເດີ. ໂດຍ ສະບາຍດີ. ສາວດອກແຄເພິ່ນໄປໃສແມ່? ມັນເມືອແລ້ວ ມັນມາ ເອົ້າເດ້ ມາແລ້ວ. ໂອ້ ມັນເມືອແລ້ວ ມັນມາແລ້ວ ບໍ່ແມ່ນມັນເມືອແລ້ວ ມັນມາແລ້ວ. ສະບາຍດີ. ໂອ້ ໃຊ້ປິ່ນໜ້າມາຫາອັນອ້າຍອັນນ້ອງແດ່ ໃຊ້ ຢ່າ ບໍ່ເພິ່ງໄວ້ມີດນະ ຖ່າຍຮູບກ່ອນ. ເອົາມີດມາ ເອົາຜ້າມາ. ໂດຍ ເອົາຜ້ານຳ ນຳບ່າວຖ່າຍຮູບ. ໂອ້ຍ ເຫື່ອປຽກແຊະຢູ່. ໄມ້ໃຫຍ່ ໄມ້ ຕັດໄດ້ຢູ່ບໍ່ ໄມ້ນະ? ຕັດໄດ້ຢູ່. ໃສ່ໃນ ສະບາຍດີເດີ. ໂດຍ ເອົາມ້ຽນບາດນີ້ ປ່ຽນເຄື່ອງປ່ຽນຂອງບາດນີ້ ຮ້ອນເມື່ອຍ. ໂອ້ຍ ພີ່ນ້ອງ ໃຄແຕ່ພໍ້ເພິ່ນເນາະ ພີ່ນ້ອງເນາະ. ແຄະເພິ່ນ ພີ່ນ້ອງເອີຍ ເນາະ. ໂອ້ຍ ບໍ່ປັດກະຢ່າ ບໍ່ປັດກະຢ່າ ສະບາຍມາກ. ມາເຈາະແດງກິນບໍ່ລູກ? ມາເຈາະງາຢາງເລີຍ ແກະອັນຕະມ່ວງລະນະ. ມາເຈາະງາຢາງລະປະ ເອົ້າ. ອັນກະເຈັດ ເອົາມັນຈັ່ງໃດ ຈັກເພິ່ນເວົ້າຫຍັງກັນແລ້ວພີ່ນ້ອງເອີຍເນາະ. ພີ່ຈະນັ່ງພີ້ກໍໄດ້. ໂດຍ ໄປຕັດໄມ້. ໂດຍ ຕັດໄມ້ຢູ່ໄຮ່. ຕັດໄມ້ຢູ່ໄຮ່ ຕັດໄມ້ຫຍັງ? ຕັດໄມ້ທີ່ມັນມີກົກໄມ້ໃຫຍ່ຢູ່ໄຮ່ ແລ້ວເຮົາປູກເຂົ້າ ແບບວ່າເຮົາຈູດຫັ້ນນະ ມັນຍັງກົກໃຫຍ່ຫຼາຍ ມັນກໍເລີຍຂີ້ຮ້າຍເຂົ້າ. ມັນມີກົກໄມ້ໃຫຍ່ຫຼາຍ ຈະເອົາຫຍັງຕັດ? ເອົາພ້າມກີ້ນີ້. ໂອ້ ກົກໃຫຍ່ສ່ຳໃດນະ? ສ່ຳກິ່ງມະຂາມກວ່ານີ້. ໂອ້ ສ່ຳນັ້ນກໍມີ. ໃສໄຮ່ຢູ່ໃສໄຮ່ນະ? ຢູ່ບົນ. ກາຍກົກໄມ້ນີ້ໄປບໍ່? ໂດຍ ທາງລຸ່ມນັ້ນແມ່ນເລີຍ. ຂຶ້ນໄປປຶບ ລົງມາລຸ່ມຖືກເລີຍ. ໂດຍ. ກໍບໍ່ໄດ້ໄກປານໃດບໍ່? ຄັນຍ່າງກໍເມື່ອຍໜຶ່ງຢູ່ເນາະ. ໂດຍ. ບໍ່ຢາກນຳບໍ່? ນຳບໍ່? ໂດຍ ເຈົ້າບໍ່ຢາກບໍ່? ເກ ກິນແລ້ວ ມາແລ້ວກໍກິນເລີຍ ເອົາໄປນຳ. ໂດຍ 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 ກິນນ້ຳບໍ່ເຢັນ? ໂດຍ. ມີແຮງຢູ່ບໍ່ກິນນ້ຳບໍ່ເຢັນ? ຮະ? ເຄີຍກິນແລ້ວນ້ຳແບບນັ້ນ. ເອີ ເຄີຍກິນແຫຼະ ກໍເລີຍວ່າບໍ່ເປັນຫຍັງເນາະ. ໂດຍ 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 ພໍດີນ້ອງເພິ່ນນີ້ດຸໝັ້ນເນາະພີ່ນ້ອງເນາະ. ບັດນີ້ຊິເອີ້ນນ້ອງເອົາເດີພີ່ນ້ອງເດີ ມັນຈັ່ງມ່ວນແດ່ພີ່ນ້ອງເອີຍ. ໃນຄວາມເປັນຈິງກະທາງບ່າວນິວນີ້ເປັນນ້ອງເພິ່ນເນາະ ກະນ້ອງເພິ່ນນີ້ດຸໝັ້ນ ໄປເຮັດວຽກເຮັດງານນະ ໃຫ້ແມ່ຢູ່ເຮືອນເນາະ. ໂດຍ. ເຈົ້າໄປເຮັດວຽກຜູ້ດຽວເລີຍ? ໂດຍ ລາວຕັດໄມ້ໃຫຍ່ບໍ່ໄດ້. ເບິ່ງ ເບິ່ງ ຂໍອະນຸຍາດເດີ ເບິ່ງເຫື່ອເຈົ້ານີ້. ໂດຍ. ເຈົ້າ ກະເປັນ FC ຕັ້ງຊື່ໃຫ້ໃນນາມວ່າສາວດອກແຄເນາະ ຊື່ແທ້ໆນະ ຊື່ ຊື່ຫຼ້າ ນ້ອງຫຼ້າເນາະ. ໂດຍ. ກະມື້ນີ້ທາງບ່າວນິວກໍບໍ່ມີຫຍັງດອກພີ່ນ້ອງເອີຍເນາະ ຄືຕາມບ່າວນິວເວົ້າແຫຼະ ເຂົ້າມາຢ້ຽມມາຢາມເບິ່ງເນາະພີ່ນ້ອງເນາະ ມາເປັນຫູເປັນຕາໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນພີ່ນ້ອງເອີຍ. ກະມື້ວານນີ້ກໍໄດ້ຖາມໄປແລ້ວເນາະ ແຕ່ກະບໍ່ຮູ້ເລື່ອງ ມັນຫຼາຍຄົນໂພດເນາະ ກັບລົດຫຼາຍພ້ອມ. ແລ້ວກະມື້ນີ້ຊິເຂົ້າມາທາບທາມໃໝ່ເນາະພີ່ນ້ອງເນາະ. ກະນ້ອງເພິ່ນນີ້ເປັນລູກສາວທີ່ຢູ່ນຳແມ່ສອງຄົນເນາະ. ໂດຍ. ເປັນລູກສາວຫຼ້າບໍ່? ໂດຍ. ລູກສາວຫຼ້າ ແລ້ວກະຍັງບໍ່ໄດ້ສ້າງຄອບຄົວເນາະ. ໂດຍ. ກະເປັນຍ້ອນຫຍັງຈັ່ງບໍ່ໄດ້ສ້າງຄອບຄົວ ກະນ້ອງເພິ່ນກະເວົ້າໄປແລ້ວ ພີ່ນ້ອງເອີຍເນາະ. ມື້ວານນີ້ກະເປັນສາເຫດວ່າບໍ່ຢາກຖິ້ມແມ່ເນາະ. ໂດຍ. ບໍ່ຢາກປະແມ່ຢູ່ຜູ້ດຽວ. ໂດຍ. ກະທັງນີ້ທັງນັ້ນກະຕັດສິນໃຈບໍ່ເອົາຜົວເລີຍບາດນີ້ບໍ່? ໂດຍ. ຍັງມີແຜນຢາກເອົາບໍ່ ຫຼືວ່າຍັງບໍ່ຢາກເອົາ? ຄັນເຂົາມາຢູ່ນີ້ເອົາຢູ່ ແຕ່ໄປຢູ່ເຮືອນເຂົາບໍ່ຢາກ. ເອີ ໃຫ້ແນມເຂົາມາປຸກເຮືອນ. ໂດຍ. ຢູ່ໃນນີ້ເນາະ. ໂດຍ. ແລ້ວຊິເອົາ ກໍແນມວ່າໃຫ້ໄປຢູ່ເຮືອນເຂົາແລ້ວບໍ່ເອົາ. ໂດຍ ບໍ່ເອົາ. ຮັກສ່ຳໃດກໍບໍ່ເອົາ. ໂດຍ. ຮັກແມ່ຫຼາຍກວ່າ. ໂດຍ. ເອີ ເຫຼືອແຕ່ແມ່ບໍ່ມີພໍ່. ເຫຼືອແຕ່ແມ່ບໍ່ມີພໍ່. ໂດຍ. ກໍເລີຍວ່າຊີວິດນີ້ມອບໃຫ້ແມ່ເນາະ. ໂດຍ. ເອີ ດີໃຈນຳ ດີໃຈນຳ. ເຂົ້າໄຮ່ນີ້ປູກແລ້ວບໍ່? ຍັງບໍ່ທັນຈູດ. ຍັງບໍ່ທັນຈູດໄຮ່ຊ້ຳ. ໂດຍ. ມັນຍັງບໍ່ແຫ້ງ ເດືອນ 4 ເດືອນ 5 ຊິ. ໂດຍ. ຈູດໄຮ່. ຢູ່ແຖວນີ້ເພິ່ນຄືບໍ່ເຮັດນາ ເພິ່ນຄືເຮັດແຕ່ໄຮ່? ບໍ່ມີ ມີແຕ່ເຂົາເຮັດໄຮ່. ເອີ ສົມມຸດວ່າເຮົາໃຫ້ລົດດຸດໄປປັບພູເປັນນານີ້ບໍ່ໄດ້ຊະບໍ່? ບໍ່ໄດ້. ບໍ່ໄດ້ບໍ່? ໂດຍ. ເອີ. ມັນບໍ່ມີນ້ຳເດ້ ມັນມີແຕ່ພູອີ່ຫຍັງແບບນັ້ນ. ເອີ ແມ່ນແຫຼະເນາະ ມັນບໍ່ມີນ້ຳເນາະ. ໂດຍ. ນ້ຳມັນບໍ່ຂັງ. ເອີ ບັດເຂົ້າໄຮ່ມັນບໍ່ໄດ້ໃຊ້ນ້ຳເນາະ. ບໍ່. ມັນໃຊ້ນ້ຳບໍ່ຫຼາຍ ເວົ້າງ່າຍ. ມີແຕ່ນ້ຳຝົນ. ຍາມຝົນຕົກ. ໂດຍ ໂດຍ ໂດຍ. ເຂົ້າໄຮ່ນີ້ ສົມມຸດເຮົາເອົາແນວເຂົ້ານາມາເປັນແນວໄດ້ບໍ່? ຈັກແຫຼະ ບໍ່ເຄີຍປູກ. ເນາະ. ໂດຍ. ສົມມຸດອັນມີເຂົ້າອັນນານະ ມາເຮັດເປັນແນວນີ້ ມັນກໍຊິແຊບຢູ່ບໍ່ເນາະ? ແຊບຄືກັນ ແຕ່ຢ້ານມັນບໍ່ໄດ້ ມັນແຫ້ງເລີຍ. ມັນຄົນລະໂໝດຄົນລະພັນກັນເນາະ. ໂດຍ. ແບບວ່າເຂົ້ານານີ້ມັນຈະມີນ້ຳເດ້. ໂດຍ ມັນຕ້ອງໄດ້ໃຊ້ນ້ຳຕະຫຼອດໝໍນີ້. ໂດຍ. ອັນນີ້ພຸ້ນແຫຼະ ຈົນຮອດເດືອນພຸ້ນແຫຼະ ຈັ່ງບໍ່ມີນ້ຳ. ຕ້ອງໄດ້ກິນນ້ຳຕະຫຼອດໝໍນະ ພີ່ນ້ອງເອີຍເນາະ. ອັນນີ້ປູກຖິ້ມເລີຍ ຄັນເວລາຫຍ້າມັນກົງແລ້ວ ເຮົາກໍເສຍຫຍ້າ. ໂດຍ. ວ່າງ່າຍປູກປະເອົານະ ປູກຖິ້ມໄປແລ້ວ ຄັນມີຫຍ້າແລ້ວຈັ່ງເສຍ ພີ່ນ້ອງເອີຍເນາະ. ແນວບໍ່ມີແລ້ວກໍແລ້ວໄປ. ສົມມຸດເຮົາໃຊ້ຢາຂ້າຫຍ້າໄດ້ບໍ່? ໄດ້. ໄດ້ຄືກັນ ບໍ່ ເຈົ້າໃຊ້ບໍ່? ໃຊ້ຄືກັນ. ເອີ. ແຕ່ໃຊ້ບໍ່ຫຼາຍ. ໂດຍ. ຄັນແມ່ນໃຊ້ຢາຂ້າຫຍ້າກໍບໍ່ມີວຽກເຮັດນະບັດນີ້ເນາະ. ໂດຍ. ເອີ. ແບບວ່າເຄິ່ງໜຶ່ງເຮົາໃຊ້ ເຄິ່ງໜຶ່ງບໍ່ໃຊ້ ແບບວ່າມັນບໍ່ພໍເດ້. ໂດຍ. ຈ້າງລາວແດ່ ສີດ ແລ້ວກະຊື້ຢາແດ່ ມັນກໍແພງ ກະບໍ່ມີເງິນອີກ. ຄັນເຈົ້າສີດເອງບໍ່ໄດ້ບໍ່? ບໍ່ໄດ້ ຢ້ານ. ເປັນຫຍັງ? ຈັກເປັນຫຍັງ ຢ້ານ ເວົ້າຢາ. ຢ້ານຢາ. ໂດຍ. ຢ້ານດົມມັນແລ້ວຕາຍ. ໂດຍ. ເອີ ຢ້ານຫຍັງ? ຢາຂ້າຫຍ້າມັນກະມີແຕ່ເຮົາປິດປາກ ແລ້ວກະພາຍເປົ່າສີດໂລດ. ບໍ່ເຄີຍ. ເອີ. ຈ້າງເຂົາເອົາ. ຈ້າງເອົາ. ສົມມຸດຈ້າງເຂົາເຮັດເທົ່າໃດ? ແຕ່ລະປີມັນ ບໍ່ຄືກັນ ເຂົາເອົາ. ບໍ່ ແລ້ວແຕ່ເສດຖະກິດເນາະ. ໂດຍ. ປີກາຍນີ້ຕຸກໜຶ່ງ 100,000 ເຂົາເອົາ ຫຼືວ່າ 150,000 ກໍມີຜູ້ ໂອ້ ເປັນບາງຄົນ. ຕຸກພາຍໃສ່ຫຼັງນີ້ບໍ່? ບໍ່ ຕຸກ ຕຸກຂາຍຫຍ້າ. ຫຼືວ່າເອົາເປັນພາຍກໍໄດ້ ເຂົາເວົ້າແບບວ່າ ເປັນພາຍ ພາຍເທົ່າໃດ? ແບບວ່າເຂົາ ຕອນທີ່ເຂົາສີດນະ ເຂົາໃສ່ຢູ່ກ່ອງອີ່ຫຍັງນັ້ນ ເປັນແກັດທີ່ເຂົາສີດຢານັ້ນ. ໂດຍ ໂດຍ ກ່ອງ. ໂດຍ ຕົວນັ້ນແຫຼະ ຕຸກໜຶ່ງ 20,000 ຫຼືວ່າ 30 ເຂົາເອົາ. ໂອ້ ໂດຍ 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 ກະບໍ່ແພງປານໃດເນາະ. ໂດຍ ແຕ່ກໍຫຼາຍເດ້ ແບບວ່າຄັນໃຫ້ ມັນຫຼາຍທີ່ໃຫ້ເນາະ. ໂດຍ ແບບວ່າຄັນຫຼາຍນີ້ກໍແພງແລ້ວ ມັນກໍໝົດຫຼາຍຖັງເນາະ. ໂດຍ. ວ່າມັນກະ ກະ ແຫຼະ ພີ່ນ້ອງເອີຍ ນ້ອງເພິ່ນກະໄປຕະຫຼອດນະ ຕອນເຊົ້າແລ້ວໄປເນາະ ຕອນເພນແລ້ວມາ ແດດແຮງແລ້ວມາ. ໂດຍ. ຕັດໄດ້ຈັກກົກມື້ນີ້? ໄດ້ຫຼາຍຢູ່. ຕັດໄດ້ຫຼາຍຢູ່ຜູ້ດຽວເລີຍ. ໂດຍ. ບໍ່ຄິດ ເພິ່ນອ້າຍເຂົາຊ່ອຍສອງກົກ. ອ້າຍໃສນະ? ອ້າຍຢູ່ ອ້າຍບຸນບໍ? ບໍ່ບຸນ ໂດຍ ບໍ່ບຸນ ອາຈານຫຍັງກໍ ອາຈານລາວ. ໂດຍ. ບ່າວຜູ້ກະລົງລົດ ບ່າວຫຍັງກໍ ບ່າວເພິ່ງ. ໂດຍ. ໄປມື້ນີ້ບໍ? ໂດຍ. ໂດຍ ກະ ແລະ ແລ້ວມີໂອກາດບ່າວນິວຈັ່ງຊິໄປ ເພາະວ່າບ່າວນິວນີ້ບໍ່ມີລົດຈັກຄືໝູ່ເດ້ພີ່ນ້ອງເອີຍ. ເພິ່ນຂີ່ລົດຈັກໄປບໍ່ຊະ? ໂອ້ ຍ່າງເອົາ. ຍ່າງບໍ? ໂດຍ ທາງຫຼັງເດີ່ນເຮືອນແຕງຈິງນີ້ແຫຼະ. ໂອ້ ໄປແບບນີ້ບໍ? ໂດຍ. ເອົາ ມີໂອກາດຊິໄປຊັ້ນນະ ຄິດວ່າຕ້ອງໄດ້ອ້ອມພຸ້ນນະ. ກັບບັນຍາກາດຊ່ວງນີ້ແດດພີ່ນ້ອງເອີຍ ແດດແຮງ ເຮົາຕ້ອງມາແຕ່ເຊົ້າໄປຫານ້ອງເພິ່ນເນາະ. ກະສູ້ໆເນາະ. ໂດຍ. ກິນເຂົ້າກັບຫຍັງມື້ເພນ? ມື້ເພນບໍ? ຕອນເຊົ້າ ເພນນີ້ ຈັກໜ້ອຍນີ້ກິນເຂົ້າກັບຫຍັງ? ຍັງບໍ່ຮູ້. ມີໝີ່ຢູ່ບໍ່? ມີ. ລາວເອົາໃຫ້. ໂດຍ ໂດຍ. ນັ້ນແຫຼະ ມີແຕ່ຈັກໜ້ອຍນ້າບ່າວໄປປະແລ້ວໄດ໋ບາດນີ້ ນ້າບ່າວວ່າຊັ້ນເນາະ. ໂດຍ. ນ້ອງໄດ໋ພີ່ນ້ອງເອີຍ ບັດນີ້ເປັນນ້ອງ ລົງປາກກັບ ລຸ້ນນ້ອງກົງມີ. ໂດຍ ເຈົ້າບໍ່? ບໍ່ ເຈົ້າ. ແມ່ນ ກົງມີເປັນນ້ອງເຈົ້າບໍ່? ເປັນນ້ອງລາວ. 23 ເຈົ້າ 24. ໂດຍ. ບ່າວນິວນີ້ 18. ໂດຍ. ສ່ຳກັນກັບສຸກີນ້ອງລາວ. ບໍ່? ສຸກີ ໃຜສຸກີ? ສຸກີ ນ້ອງກົງມີນັ້ນແຫຼະ. ນ້ອງກົງມີຜູ້ຊາຍ. ໂດຍ. ສ່ຳກັນພີ່ນ້ອງເອີຍ ກະເອີ້ນໃຫ້ມັນມ່ວນໃນຄລິບໃນຫຍັງກະໃຫ້ທາງເຮົາຊິເອີ້ນສາວເນາະ. ໂດຍ. ກະແຫຼະພີ່ນ້ອງເອີຍເນາະ ຊີວິດການເປັນຢູ່ຂອງເພິ່ນພີ່ນ້ອງເອີຍ ກະເປັນເຄສເຄສໜຶ່ງທີ່ວ່າພີ່ນ້ອງໃຫ້ຄວາມສົນໃຈມາຫຼາຍ ແລະກະທາງນ້ອງເພິ່ນກະດຸໝັ່ນຂະຫຍັນພຽນພີ່ນ້ອງເອີຍ ເຮັດວຽກເຮັດງານ ສູ້ວຽກສູ້ງານພີ່ນ້ອງເອີຍ ໃຫ້ແມ່ຢູ່ເຮືອນເນາະ. ບັດເຂົ້າມັນສຸກນີ້ບິດເອົາບໍ່ ຫຼືວ່າ ຮູດເອົາ? ຮະ? ຮູດເອົາເນາະ. ໂດຍ. ເປັນກຳໆ ແລ້ວຖອກໃສ່ກະຍັງ. ໂດຍ. ເຕັມກະຍັງແລ້ວກໍຖອກໃສ່ເປົາ. ຮູດເອົາພີ່ນ້ອງເອີຍ ບໍ່ໄດ້ກ່ຽວຄືເຂົ້ານາເດ້ເນາະ. ໂດຍ. ຄັນໄປກ່ຽວເຂົ້ານາເປັນບໍ່? ບໍ່ເປັນ. ບໍ່ເປັນ ບໍ່ເຄີຍເຮັດ. ເພື່ອຊິໄດ້ອັນສອບໜຶ່ງບໍ່ແມ່ນງ່າຍເນາະ ຫວດເນາະ. ໂດຍ. ຮູດເອົານະ ມັນບໍ່ງ່າຍດອກ ເຕັມກະຍັງໜຶ່ງ ຄັນກະຍັງໃຫຍ່ແຮງແທ້ກີ້. ບໍ່? ມາແລ້ວກໍຕຳອີກບາດນີ້ ເພື່ອຊິໄດ້ກິນເນາະ. ໂດຍ ເຮັດຕຳອີກ. ເຮົາຕ້ອງຕາກໃຫ້ແຫ້ງກ່ອນ ຕຳໄດ້. ຄັນຍັງບໍ່ແຫ້ງກໍຕຳບໍ່ໄດ້ອີກ. ບ່າວຍາວມາແລ້ວພີ່ນ້ອງ. ກະຕ້ອງຕາກໃຫ້ແຫ້ງພ້ອມ ແລ້ວກະພຸ້ນແຫຼະຕິ ຈົນນັ້ນພຸ້ນແຫຼະເນາະ. ມີຫຼືບໍ່ເຂົ້ານາກິນ ມີຢູ່ບໍ່? ມີ. ໃຜມາໃຫ້? ເຮັດເອງ. ເອົາ ມີນາເອງບໍ່? ບໍ່ ເຮັດເຂົ້າໄຮ່. ໂອ້ ພໍມີຢູ່ເນາະ. ໂດຍ. ຍັງເຫຼືອຈັກສອບນະ? ຍັງຫຼາຍຢູ່ ເຂົ້າໄປເບິ່ງໄດ້. ໂດຍ. ວ່ານ້ອງເພິ່ນບໍ່ໂລບເດ້ພີ່ນ້ອງເອີຍເນາະ ເປັນຄົນທີ່ວ່າບໍ່ໂລບເນາະ ມີຢູ່ກໍວ່າມີ ບໍ່ມີແປວ່າບໍ່ມີພີ່ນ້ອງເອີຍເນາະ. ເພິ່ນກະ ຍັງເຫຼືອຫຼາຍບໍ່? ຮອດບໍ່ ໂດຍ 20 ສອບ? ໄດ້ຢູ່ ໄດ້ຢູ່ 20 ສອບເນາະ. ເຂົ້າໄຮ່ຢ່າງດຽວເລີຍບໍ່? ໂດຍ. ປີໜຶ່ງໄດ້ຈັກສອບປີໜຶ່ງ? ປີນີ້ໄດ້ 10 ສອບ ປີກາຍໄດ້ 20. ໂອ້ ກິນບໍ່ໝົດບໍ່? ໂດຍ. ເຂົ້າ 2 ປີລວມກັນ. ໂດຍ ໃສ່ນຳກັນ. ພີ່ນ້ອງເອີຍເນາະ ເບິ່ງຊິເອົາເງິນໃຫ້ຊື້ນ້ຳເປັບຊີກ່ອນ. ໃສ ມີເງິນຢູ່ບໍ່ນີ້? ມີເງິນຢູ່ໄໝ? ມີເງິນຢູ່ໄໝ? ເດີ ເອົາໄປຊື້ນ້ຳເປັບຊີກິນເດີ. ມັກຢູ່ບໍ່? ໂດຍ ມັກ. ເອີ ຂອບໃຈເດີ. ໂດຍ ໂດຍ ໂດຍ. ໄປຊື້ນ້ຳເຢັນໆມາກິນ ພັກຜ່ອນຫົວໃຈ. ເອີ ມີແຜນຢູ່ບໍ່ຊິເອົາຜົວນະ? ຍັງບໍ່ຮູ້ ຍັງບໍ່ຄິດ. ຍັງບໍ່ຄິດເລີຍ? ໂດຍ. ຍັງບໍ່ມີຄົນລົມບໍ່ໃນໂທລະສັບກະ? ໂດຍ ຍັງບໍ່ມີຄົນລົມ. ບໍ່ມີເລີຍນີ້? ໂດຍ. ໂອ້ ເຈົ້າບໍ່ເຄີຍໄປເຮັດວຽກທາງອື່ນບໍ່? ໄປຢູ່ ຢູ່ເຊໂປນ ແລ້ວກະຢູ່ຊາຍແດນນຳ. ເພື່ອຊິໄດ້ຫຼັງຄາມາ ກໍໄປເຮັດວຽກ ໄປຮັບຈ້າງເຂົາ. ໂອ້ ເຈົ້າໄປຫາເງິນຊື້ຫຼັງຄາເອງເລີຍ? ໂດຍ ຮັບຈ້າງເຂົາ. ໂອ້ ຫຼັງຄານີ້ບໍ່? ອາລູຊິງນີ້ບໍ່? ໂດຍ. ໂອ້ ເອີໆໆ ຫຼັງຄາທາງນັ້ນນັ້ນປີນີ້ຫາ. ໂດຍ. ເຈົ້າຜູ້ດຽວເລີຍຫາ? ໂດຍ. ເອີ ເອື້ອຍຫຍັງກໍບໍ່ ເພິ່ນບໍ່ຊ່ອຍບໍ່? ບໍ່ ລາວຊິຊ່ອຍ ຜົວລາວຊ່ອຍເຮັດໃຫ້. ລາວກໍບໍ່ມີພໍລາວ. ໂດຍ ແບບວ່າເງິນນີ້ລາວກໍບໍ່ມີຄືກັນ ເຮົາຕ້ອງຫາເອງ. ໂດຍ ລາວເລີຍໃຫ້ມີຄອບຄົວເນາະ. ໂດຍ ລາວເລີຍຊ່ອຍແຮງເອົາ. ລາວກໍບໍ່ມີຄືກັນ. ໂດຍ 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 ເອົາ ເອົາ ສູ້ໆເດີ. ໂດຍ ເປັນຜູ້ຍິງຄົນໜຶ່ງທີ່ວ່າສາຍພັນແກ່ງນະພີ່ນ້ອງເອີຍເນາະ. ຫາລ້ຽງຄອບຄົວໄດ້ພີ່ນ້ອງເອີຍເນາະ. ສ້ອມແຊມເຮືອນຊານໄດ້ແຫຼະພີ່ນ້ອງເອີຍເນາະ. ຫຼັງຄາກໍອາລູຊິງພຸ້ນພີ່ນ້ອງເອີຍ. ເອີ ເອົາ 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 ສູ້ໆເດີ ເປັນກຳລັງໃຈໃຫ້ ສູ້ໆ ສອງນິ້ວ ສູ້ ສອງນິ້ວ ໂອເຄ. ເອີ ພີ່ນ້ອງເອີຍເນາະ ເຫັນເພິ່ນຍິ້ມກໍຄັກແລ້ວພີ່ນ້ອງເອີຍເນາະ. ເຄີຍ ຮະ ວ່າຍິ້ມແລ້ວ ແບບວ່າໝູ່ ຫຼືວ່າອ້າຍນ້ອງມາ ຄັນບໍ່ຍິ້ມເຂົາກໍບໍ່ກ້າມາຫາແລ້ວ. ແນວມັນແຫຼະເນາະ. ເອີ ຄັນບໍ່ຍິ້ມກໍບໍ່ກ້າມາຫາແລ້ວ. ໂດຍ ເຮົາທຸກສ່ຳໃດກໍຢ່າ ບໍ່ໃຫ້ເຂົາເຫັນ. ໂດຍ ຍິ້ມສູ້ເນາະ. ໂດຍ. ເອົາ ເອົາ ສູ້ໆ. ເອີ ທຸກແຕ່ກາຍກໍພໍ ໃຈຢ່າທຸກກໍພໍ. ໂດຍ. ເອີ ຈັກໜ້ອຍກໍຊິດີຂຶ້ນເນາະ. ໂດຍ. ທຸກກາຍເນາະ ກໍຍັງທຸກໃຈລະເມື່ອຍເລີຍໄດ໋ເນາະ. ໂດຍ. ເອີ ໄປຮັບຈ້າງເຂົາ ເວລາໄປຮັບຈ້າງນີ້ກໍເມື່ອຍ ເມື່ອຍແບບວ່າທຸກໃຈ. ເຂົາຮ້າຍບໍ່? ໂດຍ ເຂົາມັກຮ້າຍ. ເອີ ແລ້ວເຮັດຢູ່ເຮືອນນີ້ແບບວ່າເຮົາເຮັດໄຮ່ເຮັດຫຍັງກໍເຮົາມີຄວາມສຸກ ເຮັດນຳແມ່. ແລ້ວບໍ່ໄດ້ຮ້າຍບໍ່ໄດ້ດ່າ. ໂດຍ ມີຄວາມສຸກ ທຸກກາຍກໍມີຄວາມສຸກເນາະ. ໃຈບໍ່ໄດ້ທຸກເນາະ. ໂດຍ. ເອີ ແມ່ນຄວາມເຈົ້າຢູ່ໃດ໋ພີ່ນ້ອງເອີຍ. ໄປເຮັດວຽກນຳຄົນກໍຄືພີ່ນ້ອງຮູ້ຫັ້ນແຫຼະເນາະ ເພິ່ນກໍດູໝິ່ນ ແລ້ວກໍເອົາປຽບເນາະ. ໂດຍ. ແລ້ວກໍຮ້າຍ ມັກຮ້າຍ ມັກດ່າ. ຜູ້ກໍບໍ່ດີນັ້ນດ່າຮອດພໍ່ຮອດແມ່. ບໍ່? ໂດຍ. ເອົາ ສູ້ໆ ໄປປະກ່ອນເດີບັດນີ້ເດີ. ໂດຍ. ເອີ ຈັ່ງໃດກໍສູ້ໆ ເປັນກຳລັງໃຈໃຫ້ອີກແຮງໃຈໜຶ່ງເນາະພີ່ນ້ອງເນາະ. ກໍຝາກພໍ່ແມ່ພີ່ນ້ອງພິຈາລະນາເບິ່ງແດ່ເນາະພີ່ນ້ອງເນາະ ທາງສາວດອກແຄພີ່ນ້ອງເອີຍເນາະ. ກະເພິ່ນກະເປັນຜູ້ຮູ້ຜູ້ດີຜູ້ໜຶ່ງແຫຼະ ເວົ້າງ່າຍໆກໍໄດ້ພີ່ນ້ອງເອີຍເນາະ. ເປັນເສົາຫຼັກຂອງຄອບຄົວພີ່ນ້ອງເອີຍເນາະ ເປັນຜູ້ຍິງແກ່ງເນາະພີ່ນ້ອງເນາະ. ກໍຈັ່ງໃດກໍຝາກພີ່ນ້ອງແດ່ເດີເນາະ ທາງບ່າວນິວກະເຂົ້າມາເປັນຫູເປັນຕາໃຫ້ສ່ຳນີ້ ກະບ່າວນິວກະອ່ານເຫັນແຫຼະ ເບິ່ງເຫັນແຫຼະພີ່ນ້ອງເອີຍເນາະ ຄວາມດີຄວາມດຸໝັ່ນຂອງເພິ່ນກໍໄດ້. ໂອເຄເນາະ ຈັ່ງໃດກໍສູ້ໆເດີ ບາຍບາຍ ສະບາຍດີ. ສະບາຍດີເດີ. ໂດຍ.